Tecno Mobile ສະມາດໂຟນຈາກແດນມັງກອນທີ່ຄິດການໄກເນາະ ກັບສະໂລແກນທີ່ວ່າ Think globally, act locally. Tecno Camon 40 Pro 5G ໂຕນີ້ ສະມາດໂຟນທີ່ວ່າເຮົາໄດ້ເຄື່ອງມາຣີວິວກັນໃນຊ່ອງຂອງມ່ວນ Specialty ໃນມື້ນີ້ ກໍເປັນອີກໜຶ່ງແບຣນທີ່ໜ້າສົນໃຈ ເພາະວ່າເປັນແບຣນຈາກຈີນເນາະ ແຕ່ວ່າວິທີການກົນລະຍຸດໃນການເຮັດການຕະຫຼາດ ການວາງ positioning ໃນທຸລະກິດຂອງສະມາດໂຟນຂອງເຂົາເຈົ້າ ຖືວ່າໜ້າສົນໃຈ ເພາະວ່າເປັນໜຶ່ງແບຣນທີ່ບໍ່ເຮັດຕະຫຼາດໃນປະເທດຈີນເລີຍ ຈະເນັ້ນໄປທີ່ຕະຫຼາດຕ່າງປະເທດ ແລະ ເບິ່ງ position ຕົວເອງເປັນແບຣນທີ່ຢາກຈະໄປໃນທົ່ວໂລກ ກໍຄືເຂົາເຈົ້າຈະເນັ້ນ ຕອນນີ້ແມ່ນເນັ້ນຢູ່ທີ່ອາຟຣິກາກ່ອນ ແລ້ວກະໄປທີ່ຕາເວັນອອກກາງ ອາຊີໃຕ້ ແລ້ວກະອາຊີຕາເວັນອອກສຽງໃຕ້ ແລ້ວກະຍັງໄປທີ່ລາຕິນອາເມລິການຳ. ຖືວ່າເປັນແບຣນທີ່ຢາກຈະເຈາະຕະຫຼາດກຸ່ມປະເທດທີ່ກຳລັງພັດທະນາ ທີ່ຕ້ອງການໂທລະສັບສະມາດໂຟນທີ່ຄຸ້ມຄ່າກັບງົບທີ່ເຂົາເຈົ້າຈ່າຍໄປ. ສິ່ງທີ່ເຮັດໃຫ້ແຕກຕ່າງເນາະ ສຳລັບ Tecno Mobile ເວລາເຂົາເຈົ້າເຮັດຕະຫຼາດໃນກຸ່ມປະເທດເຫຼົ່ານີ້ ກໍຄືວ່າເຂົາເຈົ້າຈະມີວິທີການທີ່ເຈາະກຸ່ມໄປທີ່ກຸ່ມລູກຄ້າ ແລ້ວໃຫ້ເຂົາເຈົ້າໄດ້ນຳໃຊ້ສິນຄ້າທີ່ມັນຕອບໂຈດກັບເຂົາເຈົ້າແທ້ໆ. ຍົກຕົວຢ່າງເຊັ່ນເລື່ອງຂອງກ້ອງເນາະ ໂຕ Tecno Mobile ນີ້ມັນກໍຊິຊູເລື່ອງຂອງ Universal Tone ເນາະ ທີ່ເປັນສີຜິວທີ່ກົງກັບສີຜິວຄົນນັ້ນແທ້ໆ. ຄືເຮົາເວົ້າໄປເມື່ອກີ້ ມັນຈະມີອາຟຣິກາເນາະ ລາຕິນອາເມລິກາຕ່າງໆ ຫຼືວ່າຄືພວກເຮົາຢູ່ໃນອາຊີ ສີຜິວຈະເຂັ້ມກວ່າຄົນໃນເອີຣົບເນາະ. ສະນັ້ນ ການທີ່ມັນເກຣດສີຜິວເວລາຖ່າຍຮູບໃຫ້ມັນອອກມາຖືກຕ້ອງທີ່ສຸດນີ້ ຖືວ່າຈະເອົາຊະນະໃຈກຸ່ມຂອງຕະຫຼາດທີ່ເຂົາເຈົ້າເຈາະນີ້ເປັນພິເສດ. ແລະ ນອກຈາກນັ້ນເນາະ ໃນເລື່ອງຂອງຄວາມທົນທານ ເລື່ອງຂອງຄວາມຮ້ອນ ການໃຊ້ຊີວິດຂອງກຸ່ມປະເທດເຫຼົ່ານີ້ນີ້ ກໍຖືວ່າທ້າທາຍເນາະ ເຮັດໃຫ້ Tecno Mobile ຫັ້ນພະຍາຍາມຢາກຈະໃຊ້ໂຕນີ້ນີ້ເປັນຈຸດຂາຍ ຢ່າງເຊັ່ນວ່າມັນທົນ ມັນຕົກແລ້ວກໍຍັງວ່າບໍ່ແຕກ ຫຼືວ່າກັນຝຸ່ນ ກັນນ້ຳ ກັນຝົນ ພວກນີ້ໃນກຸ່ມປະເທດເຫຼົ່ານີ້ ຖືວ່າເຮັດມາໂຟກັສໃສ່ສ່ວນເຫຼົ່ານີ້ເລີຍໂດຍສະເພາະຄືກັນ. ຊຶ່ງເຮົາໄດ້ມາມື້ນີ້ຂອງ Tecno Camon ກໍຄືໂຕ 40 Pro 5G ເນາະ ທີ່ມີຂາຍຢູ່ໃນບ້ານເຮົາ ແລ້ວກະເປັນລຸ້ນທີ່ມີດີໄຊ ທີ່ເຮົາໄດ້ມາແມ່ນດີໄຊແຮງບັນດານໃຈມາຈາກດວງຈັນ. ມັນຈະເປັນລາຍຄືກັບວ່າບໍ່ໄດ້ນຽນຄືກັບໂລຫະແມ່ນແບບຊັ້ນ ມັນຈະເປັນລາຍຄືເຮົາຮູ້ສຶກວ່າມັນເປັນລາຍທຳມະຊາດ ຄືຫີນບໍ່ທີ່ວ່າມັນເປັນສີເທົາຫັ້ນນະ. ແລ້ວກະອັນໜຶ່ງທີ່ເປັນເອກະລັກຂອງເຂົາເຈົ້າກໍຄືມັນເສັ້ນໂຄ້ງໂຕນີ້ເນາະ ເຮັດໃຫ້ມັນຫຼິ້ນກັບໂຕດີໄຊໄດ້ສວຍງາມ ແລ້ວກະຮູ້ສຶກວ່າຈັບແລ້ວບໍ່ຄ່ອຍຊ້ຳກັບໃຜ. ອີກດີໄຊໜຶ່ງທີ່ເພີ່ມເຂົ້າມາ ແລະ ຮູ້ສຶກວ່າໃຊ້ສີໄດ້ດີກໍແມ່ນໂຕປຸ່ມໂຕນີ້ເນາະ. ປຸ່ມທາງລັດໂຕນີ້ເນາະ ຈະຊ່ວຍໃຫ້ເຮົາເຂົ້າເຖິງ AI ແລ້ວກະເຂົ້າເຖິງກ້ອງໄດ້. ສົມມຸດວ່າເຮົາກົດຄ້າງຊີ້ ມັນກໍຊິເປັນ AI ໃຫ້ເຮົາລົມ ຫຼືວ່າແຊັດກັບ AI ໄດ້ ຫຼືວ່າເຮົາກົດສອງຄັ້ງກໍຊິແມ່ນເຂົ້າກ້ອງໄດ້ແບບໄວດີ. ເຮົາມາເວົ້າເລື່ອງກ້ອງເນາະ ສຳລັບກ້ອງນີ້ ກ້ອງໜ້າ 50 ລ້ານເນາະ ກໍລະອຽດສູງຢູ່ແລ້ວ ສຳລັບໂທລະສັບທີ່ບັດເຈັດສ່ຳນີ້. ແລ້ວກະກ້ອງຫຼັງກໍ 50 ລ້ານທີ່ເປັນຕົວຫຼັກເນາະ ທີ່ເປັນກ້ອງຫຼັກໃນການຖ່າຍຮູບຕ່າງໆ ແລ້ວກະມຸມວາຍ ກ້ອງເລນວາຍ 8 ລ້ານ. ສິ່ງໜຶ່ງທີ່ຮູ້ສຶກວ່າພິເສດທີ່ໃສ່ເຂົ້າມາເນາະ ບາງຄົນອາດຈະຄິດວ່າມັນແມ່ນອີກເລນບໍ່ ແຕ່ວ່າບໍ່ແມ່ນ ມັນເປັນເຊັນເຊີພິເສດເນາະ. ໂຕນີ້ມີໄວ້ເພື່ອໃຊ້ຟີເຈີ Flash Snap ເນາະ. Flash Snap ແມ່ນເຂົາເຈົ້າໃຊ້ໄວ້ເພື່ອຖ່າຍຮູບເວລາມັນມີການເຄື່ອນທີ່ທີ່ໄວ ຢ່າງເຊັ່ນຄົນໂດດ ຄົນແລ່ນ ຫຼືວ່າອອກກຳລັງກາຍ ຫຼິ້ນກິລາ ແມ່ນບໍ່ຊີ້ນະ. ເຮົາຢາກໄດ້ຮູບທີ່ມັນຖ່າຍແລ້ວມັນໄດ້ຮູບທີ່ດີທີ່ສຸດໃນຂະນະນັ້ນ ຊຶ່ງກ້ອງທົ່ວໄປ ຫຼືວ່າມືຖືທົ່ວໄປໃນບັດເຈັດນີ້ຈະຍາກໃນການທີ່ຈະຈັບເອົາຮູບພາບທີ່ມີການເຄື່ອນໄຫວທີ່ໄວເນາະ. ຈຸດພິເສດໃນສະເປັກຂອງມັນກໍຄືວ່າເຊັນເຊີຂອງກ້ອງເນາະ ມັນໃຊ້ເຊັນເຊີຂອງ Sony ຊຶ່ງເປັນເຊັນເຊີທີ່ໃຫ້ສະເປັກທີ່ດີເລີຍສຳລັບໂທລະສັບແພັກເກດລາຄາສ່ຳນີ້ເນາະ. ເສີມເລື່ອງ AI ໜ້ອຍໜຶ່ງເນາະ ສຳລັບສະມາດໂຟນໂຕນີ້ຫັ້ນນະ AI ທີ່ວ່າໃສ່ມາກໍຖືວ່າມີຫຼາຍຟີເຈີທີ່ມັນຊ່ວຍວຽກໄດ້ເລີຍ ກໍເຊັ່ນແບບສະຫຼຸບການລົມກັນຫຍັງຊີ້ ຫຼືວ່າແປພາສາ ເວລາເຮົາລົມກັບຕ່າງປະເທດຊີ້ນະ ມັນຈະແປພາສາແບບ real time. ໂຕອັນແຊັດເນາະ ແຊັດທີ່ເຮົາລົມກັບມັນນີ້ແມ່ນ DeepSeek R1 ຊຶ່ງເປັນໂມເດລທີ່ໄດ້ຮັບຄວາມນິຍົມສູງສຸດໃນໂລກໃນຕອນນີ້ເນາະ. ກໍຖືວ່າມີມາໃຫ້ ແລ້ວເຮົາກໍແຊັດເຂົ້າໄປໃນໂທລະສັບເລີຍ ຖືວ່າບໍ່ຕ້ອງລັອກອິນ ບໍ່ຕ້ອງມີຫຍັງນະ ມັນກໍຖືວ່າວ່ອງໄວ. ສ່ວນອື່ນໆ ສ່ວນ AI ອື່ນໆ ບໍ່ວ່າຈະເປັນການແຕ່ງຮູບ ການຈັດການລະບົບຢູ່ໃນພື້ນຫຼັງພວກນີ້ເນາະ ກໍຖືວ່າມີລາຍລະອຽດຫຼາຍໆຢ່າງທີ່ສາມາດເຂົ້າໄປເບິ່ງໃນຂໍ້ມູນເຊີງເລິກໄດ້. ສະຫຼຸບເນາະ ໂທລະສັບ Tecno Camon 40 Pro 5G ໂຕນີ້ຄຸ້ມບໍ່ກັບແພັກເກດທີ່ໃຫ້ມາ ແລ້ວກະລາຄາທີ່ທາງແບຣນຕັ້ງໄວ້? ທາງທີມງານພວກເຮົາ ແລ້ວກະສ່ວນຕົວເນາະ ໄດ້ລອງໃຊ້ ແລ້ວກະໄດ້ລອງວິເຄາະຕາມສະເປັກ ກໍຖືວ່າຮູ້ສຶກຄຸ້ມເກີນລາຄາໄປຫຼາຍສົມຄວນຢູ່. ບໍ່ວ່າຈະເປັນໃນເລື່ອງຂອງກ້ອງທີ່ໃຫ້ມາແບບເຊັນເຊີດີ ໃຫ້ຄວາມສາມາດໃນເລື່ອງຂອງ AI ຕ່າງໆມາ ໃນເລື່ອງຂອງຖ່າຍຮູບແດ່ ໃນເລື່ອງຂອງການເຮັດວຽກແດ່ ລວມໄປເຖິງຄວາມທົນທານ ເຊັ່ນແບບວ່າການຕົກແລ້ວມັນທົນຕໍ່ການກະທົບຕ່າງໆ ກໍຖືວ່າເປັນອີກໜຶ່ງ shortlist ເຂົ້າໄປໃນເຄື່ອງທີ່ຕ້ອງການຢາກຈະເອົາມາໃຊ້ວຽກ ແລ້ວຄຸ້ມຄ່າ ຄຸ້ມກັບທຸກເມັດເງິນທີ່ຈ່າຍໄປ. ກະຂອບໃຈ Tecno Mobile ເນາະ ທີ່ໃຫ້ເຄື່ອງເຮົາມາໄດ້ລອງໃຊ້. ສຳລັບໃຜທີ່ມັກຄອນເທັນແບບພວກເຮົາເນາະ ກະກົດໄລ ກົດແຊ ຫຼືວ່າ Subscribe Channel ຂອງພວກເຮົາໄວ້ເນາະ ມ່ວນ Specialty ແລະຈະໄດ້ມີຄອນເທັນດີໆມາເລົ່າສູ່ກັນຟັງໃນຄັ້ງໜ້າ.